ທະນາຄານພັດທະນາອາຊີໄດ້ອະນຸມັດເງິນກູ້ 140 ລ້ານໂດລາສະຫະລັດໃຫ້ ສປປ ລາວ ຈະເປີດສາຍທາງການບິນຈາກນະຄອນຫຼວງວຽງຈັນໄປຫາເມືອງກຸມາໂມໂຕະ ປະເທດຍີ່ປຸ່ນ. ສະບາຍດີທ່ານຜູ້ຊົມ, ທະນາຄານພັດທະນາອາຊີ ຫຼື ADB ໄດ້ອະນຸມັດເງິນກູ້ 140 ລ້ານໂດລາສະຫະລັດໃຫ້ລັດຖະບານລາວ ເພື່ອໃຊ້ເຂົ້າໃນສາມໂຄງການພັດທະນາຄື ຂະແໜງກະສິກຳ, ຂະແໜງສຶກສາ ແລະ ຄຸ້ມຄອງການເງິນພາກລັດຂອງປະເທດ ສປປ ລາວ. ພິທີເຊັນສັນຍາກູ້ເງິນໃນມື້ວັນທີ 30 ຕຸລາ ປີ 2019 ທີ່ນະຄອນຫຼວງວຽງຈັນ ໂດຍມີທ່ານ ບຸນໂຈມ ອຸບັນປະເສີດ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ຢາຊູຊິ ເນກິຊິ ຜູ້ຕາງໜ້າທະນາຄານພັດທະນາອາຊີ ADB ປະຈຳລາວ ພ້ອມດ້ວຍຜູ້ຕາງໜ້າທີ່ກ່ຽວຂ້ອງເຂົ້າຮ່ວມ. ທຶນຈຳນວນ 45 ລ້ານໂດລາສະຫະລັດ ຈະໃຊ້ເຂົ້າໃນໂຄງການພັດທະນາໂຄງລ່າງພື້ນຖານຊົນນະບົດໃນສີ່ແຂວງພາກເໜືອ ຄືແຂວງຫົວພັນ, ຫຼວງພະບາງ, ໄຊຍະບູລີ ແລະ ແຂວງຊຽງຂວາງ. ຈະສ້າງລະບົບຊົນລະປະທານເພື່ອກະສິກຳ, ສ້າງລະບົບເສັ້ນທາງຄົມມະນາຄົມໃນຊົນນະບົດ, ສ້າງເງື່ອນໄຂໂພຊະນາການ, ປັບປຸງຜະລິດຕະພັນກະສິກຳ, ມາດຕະຖານການດຳລົງຊີວິດຂອງຊາວກະສິກອນ, ຊ່ວຍເຫຼືອການສຶກສາ, ສະໜັບສະໜູນນັກສຶກສາໃຫ້ມີວຽກເຮັດພາຍຫຼັງຮຽນຈົບ. ອີກ 50 ລ້ານໂດລາສະຫະລັດຈະໃຊ້ເຂົ້າໃນການສຶກສາ, ຍົກລະດັບການສຶກສາຂັ້ນມັດທະຍົມ ແລະ ການສຶກສາຫຼັງຂັ້ນປະຖົມໃຫ້ມີຄຸນນະພາບ ແທດເໝາະກັບຄວາມຕ້ອງການໃນຍຸກປັດຈຸບັນ. ອີກ 45 ລ້ານໂດລາສະຫະລັດ ຈະສະໜອງໃຫ້ແກ່ແຜນງານສ້າງຄວາມເຂັ້ມແຂງໃຫ້ແກ່ການຄຸ້ມຄອງການເງິນພາກລັດ ທີ່ໄດ້ອະນຸຍາດໃຫ້ໃນເດືອນກັນຍາປີ 2019 ຈະຊ່ວຍໃຫ້ລັດຖະບານປັບປຸງດ້ານພາສີ, ສ້າງຄວາມເຊື່ອຖືທາງດ້ານການເງິນ ແລະ ອື່ນໆ ທີ່ຈະເຮັດໃຫ້ສອດຄ່ອງກັບການສະໜັບສະໜູນຂອງທະນາຄານພັດທະນາອາຊີ. ສຳນັກງານການບິນພົນລະເຮືອນຂອງປະເທດຍີ່ປຸ່ນ ໄດ້ອະນຸຍາດໃຫ້ການບິນລາວເປີດສອງສາຍທາງການບິນ ຈາກນະຄອນຫຼວງວຽງຈັນ ແລະ ຈາກນະຄອນຫຼວງພະບາງ ສປປ ລາວ ໄປຫາເມືອງກຸມາໂມໂຕະ ປະເທດຍີ່ປຸ່ນ. ສາຍທາງການບິນຈາກວຽງຈັນໄປຫາກຸມາໂມໂຕະ ຈະອອກວັນພຸດ ແລະ ວັນເສົາທຸກອາທິດ. ຈາກນະຄອນຫຼວງພະບາງໄປຫາ Japanese City ຈະອອກວັນຈັນ ແລະ ວັນສຸກ. ຈະໃຊ້ຍົນ Airbus A320 158 ທີ່ນັ່ງ, ບໍລິການຖ້ຽວບິນໄປກັບ, ລາຄາຢູ່ລະຫວ່າງ 750 ໂດລາສະຫະລັດ. ຈະເລີ່ມຖ້ຽວບິນມື້ວັນທີ 18 ເດືອນ 3 ປີ 2020.